ສູນວັດທະນະທຳຈີນປະຈຳລາວໄດ້ຈັດງານສະເຫຼີມສະຫຼອງກ່ຽວກັບວັນການສົນທະນາອາລະຍະທຳສາກົນຄັ້ງທີ 2 ຂຶ້ນ, ເຊິ່ງຈັດຂຶ້ນໃນວັນທີ 10 ມິຖຸນາ 2026 ນີ້ ຢູ່ທີ່ນະຄອນຫຼວງວຽງຈັນ. ໂດຍການເຂົ້າຮ່ວມຂອງທ່ານນາງ ຟາງ ຫົງ ເອກອັກຄະລັດຖະທູດສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ສາຄອນ ພົມມະລາດ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານ ຫຼວ ເວີຍຈຽນ ຫົວໜ້າສູນວັດທະນະທຳຈີນປະຈຳລາວ ພ້ອມແຂກຖືກເຊີນ. ໃນພິທີໄດ້ຮັບຊົມວິດີໂອຄຳປາໄສຂອງທ່ານ ຫວາງ ອີ້ ລັດຖະມົນຕີກະຊວງການຕ່າງປະເທດຈີນ ໃນໂອກາດສະເຫຼີມສະຫຼອງວັນແຫ່ງການສົນທະນາອາລະຍະທຳສາກົນ ຢູ່ອົງການສະຫະປະຊາຊາດ, ພ້ອມທັງຊົມການສະແດງຊຸດພິເສດ ມົນສະເໜ່ບົດຟ້ອນພາກຕາເວັນອອກ ຂອງນັກສິລະປະຈາກວິທະຍາໄລວິຊາຊີບສິລະປະເຈີ້ຈຽງ ແລະ ຮັບຟັງການບັນຍາຍຈາກຜູ້ທີ່ມີບົດບາດໃນການສົ່ງເສີມການແລກປ່ຽນລາວ-ຈີນ ມາແບ່ງປັນເລື່ອງລາວ ແລະ ປະສົບການອັນມີຄຸນຄ່າ ຄື ທ່ານນາງ ຫວາງ ອີ້ເຈຍ ເຊິ່ງລາວໄດ້ເດີນທາງໄປທົ່ວ 12 ແຂວງຂອງປະເທດລາວ, ເກັບຮວບຮວມມໍລະດົກພື້ນບ້ານຕາມຊົນນະບົດ, ນຳເອົາເພງກ່ອມເດັກ ແລະ ນິທານທ້ອງຖິ່ນມາຮ້ອຍຮຽງເປັນປຶ້ມຊຸດວັນນະກຳເດັກຄລາສສິກຂອງປະເທດຕາມໜຶ່ງແລວໜຶ່ງເສັ້ນທາງ. ສ່ວນທ່ານ ກາບແກ້ວ ທຳມະວົງ ໄດ້ນຳເອົາຜົນງານໃໝ່ ບັນທຶກການເດີນທາງຈິງຊູ ມິດຕະພາບລາວ-ຈີນ ແລະ ການເດີນທາງສຳຜັດວັດທະນະທຳຫູເປີ. ທ່ານ ເຊຍ ໜິງຊິນ ກ່າວໃນຫົວຂໍ້ ແມ່ຕູ້ຂາຍເຂົ້າໜຽວຢູ່ຂ້າງທາງລົດໄຟ, ນັກຮຽນທີ່ໄດ້ເດີນທາງໄປຮຽນຕ່າງປະເທດເປັນຄັ້ງທຳອິດ ແລະ ຊາວສວນຢາງທີ່ກຳລັງເຮັດວຽກຢູ່ປາກອຸໂມງ. ແລະ ທ່ານ ເມກ ສາຍລົມ ໄດ້ນຳເອົາຜົນງານທີ່ໄດ້ໃຊ້ສີນ້ຳມັນເປັນສື່ກາງໃນການສື່ສານອາລະຍະທຳ, ເຊິ່ງໄດ້ຮັບລາງວັນການສະແດງອອກຮ່ວມສະໄໝໃນໝວດຈິດຕະກຳຈາກກິດຈະກຳສາຍຕາລາວ-ຈີນ. ທ່ານ ສາຄອນ ພົມມະລາດ ໄດ້ກ່າວວ່າ, ປີນີ້ແມ່ນປີທີ່ມີຄວາມໝາຍຄວາມສຳຄັນຍິ່ງ, ເພາະເປັນປີຄົບຮອບ 65 ປີແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງລາວ-ຈີນ ແລະ ເປັນປີມິດຕະພາບລາວ-ຈີນ. ເລື່ອງລາວອັນງົດງາມກ່ຽວກັບການແລກປ່ຽນວັດທະນະທຳລະຫວ່າງສອງປະເທດ ໄດ້ປາກົດຂຶ້ນຢ່າງເປັນຮູບປະທຳ ແລະ ຕໍ່ເນື່ອງ. ພົ້ນເດັ່ນທີ່ສຸດໃນເດືອນນີ້, ຄະນະໂຄສະນາອົບຮົມສູນກາງພັກປະຊາຊົນປະຕິວັດລາວ ໄດ້ຮ່ວມກັບສະຖານີວິທະຍຸໂທລະພາບສູນກາງຈີນ ຈັດພິທີເປີດຕົວຮູບເງົາສາລະຄະດີຈີນສາມເລື່ອງທີ່ນະຄອນຫຼວງວຽງຈັນ. ທັງໝົດນີ້ກໍລ້ວນແລ້ວແຕ່ແມ່ນຄວາມພະຍາຍາມຢ່າງເປັນຮູບປະທຳຂອງຄະນະໂຄສະນາອົບຮົມສູນກາງພັກ ເພື່ອສົ່ງເສີມການສົນທະນາລະຫວ່າງອາລະຍະທຳ ແລະ ການເຊື່ອມໂຍງຈິດໃຈຂອງປະຊາຊົນເຂົ້າຫາກັນ, ໂດຍນຳໃຊ້ສາຍພົວພັນທາງວັດທະນະທຳເພື່ອເຊື່ອມໂຍງຈິດໃຈ ແລະ ໃຊ້ແສງສະຫວ່າງແຫ່ງປັນຍາເພື່ອສ່ອງແສງເສັ້ນທາງສູ່ອະນາຄົດ. ໃນໂອກາດນີ້, ສູນວັດທະນະທຳຈີນປະຈຳລາວໄດ້ມີການແຕ່ງຕັ້ງທ່ານນາງ ຫວາງ ອີ້ເຈຍ ເປັນຜູ້ສືບທອດແສງໄຟແຫ່ງການສົນທະນາອາລະຍະທຳລາວ-ຈີນ, ທ່ານ ກາບແກ້ວ ທຳມະວົງ ເປັນຜູ້ພິທັກຄວາມຊົງຈຳແຫ່ງການສົນທະນາອາລະຍະທຳລາວ-ຈີນ, ທ່ານ ເຊຍ ໜິງຊິນ ເປັນນັກຈັບແສງ ແລະ ເງົາແຫ່ງການສົນທະນາອາລະຍະທຳລາວ-ຈີນ ແລະ ທ່ານ ເມກ ສາຍລົມ ເປັນທູດສື່ສານສີສັນແຫ່ງການສົນທະນາອາລະຍະທຳລາວ-ຈີນ.